ເອົາເຜັດຫວານຄືໄຫ້. ກະດຽວວ່າເຜັດລະໄຫ້ຫວາ. ໜ້າຈົນແດງ ໜ້າຈົນແດງຫັ້ນຫວາ ຫຼືວ່າແຊບຈົນໄຫ້ຫວາ. ເຫື່ອອອກຫຼາຍ ເລີ່ມສຸກແລ້ວເດ. ເຂົາເຈົ້າມາກິນຕຳ ເຂົາເຈົ້າກໍເດັດເອົາຢູ່ລຸ່ມຫັ້ນນະ. ຕົວຢູ່ລຸ່ມມັນສຸກນະ ມັນປີນເອົາຫຼັງຄາລຸ. ເອົາ ຄືດັງຄັກໆ ຄັກໆ ນີ້ ໄດ້ພວງນີ້ນະແມ່ ແຈລຸ່ມນີ້ນະ ເປັນພວງ ໄດ້ປ່ຽນຫວາ. ໂອ້ ອັນນີ້ແມ່ນເຂົາເຈົ້າຮອງໃຫ້ ອັນນີ້ ມັນເປັນນ້ຳຢາງກັດຫວາ. ເອົາອອກຫວາ. ຢາງຕົວນີ້ກັດມັນແມ່ນບໍ່? ຢາງໂລຜູ້ດີແລະ ປີນີ້ຢາງໂລ ຢາງແລກກາເນາະ. ທຸກຄົນ ເຮືອນລູກຄ້າ ລູກຄ້າເອີຍ ຢູ່ປ່າຊັດໆເລີຍ. ເລາະຖາມສາມສີ່ບ່ອນລະ ບໍ່ຮອດເຮືອນອັນລາວບັດນີ້. ອີແມ່ໂທນຳສອງສາຍແລ້ວ ວ່າເຂົາເຈົ້າມາກິນຕຳ ຍັງບໍ່ທັນໄດ້ເມືອບັດນີ້ ຍັງບໍ່ທັນໄດ້ຮອດເຮືອນບັດນີ້. ໂອ້ ເຢີ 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 ໂອ້ ທາງເຮືອນລູກຄ້າແຕ່ລະຄົນນີ້ ໂອ້ ຍອມເລີຍ. ອີແມ່ຂຶ້ນຕົ້ນໝາກເງາະໄປປິດເອົາໝາກເງາະ ສຸກຫຼາຍໆ ແຕ່ວ່າມັນຢູ່ສູງອະ. ເລີ່ມສຸກແລ້ວເດ. ເຂົາເຈົ້າມາກິນຕຳ ເຂົາເຈົ້າກໍເດັດເອົາຢູ່ລຸ່ມຫັ້ນນະ. ຕົວຢູ່ລຸ່ມມັນສຸກນະ ມັນປີນເອົາຫຼັງຄາລຸ. ເອົາ ຄືດັງຄັກໆ ຄັກໆ ນີ້ ໄດ້ພວງນີ້ນະແມ່ ແຈລຸ່ມນີ້ນະ ເປັນພວງເລີຍ ແດງບໍ່ແດງ. ເຕີງ ເຕີງ ບໍລິນັ້ນນະ. ໂອ້ ແຕກ ແຕກ ມານີ້ ມານີ້ ນູ່ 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 ດື້ໄດ໋. ດຽວນີ້ຍ່າງໄດ້ແລ້ວເດີ ດຽວນີ້ເນາະ ບໍ່ຄ່ອຍໄດ້ຄານລະ ມີແຕ່ຍ່າງລະເດ້ ດຽວນີ້ນະ. ສະບາຍດີເດ້ ເຕີງເຮັດແນວໃດ? ສະບາຍດີ ສະບາຍດີເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ເຫັນເຕີງອີກແລ້ວແມ່ນບໍ່? ເອົາກ້ອນຫີນ ບໍ່ແມ່ນ ເອົາດິນຈີ່ມາໃສ່ ເພາະວ່າຟ້າລົມອະ ຟ້າລົມແລ້ວມັນປິວ. ມື້ວານນີ້ຈົນວ່າສາດນີ້ນະ ປົກຫົວລູກຄ້າເລີຍ. ລາວນັ່ງຢູ່ໂຕະນີ້ແຫຼະ ພັດລົມມາລະປົກຫົວລູກຄ້າເລີຍ. ແມ່ລະເອົາດິນຈີ່ມາເຕັງ ມາ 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 ຖິ້ມ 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 ບໍ່ເອົາ. ໄປເບິ່ງຕູ້ໄໝ ເບິ່ງຕູ້. ມື້ນີ້ກະມີແຕ່ລູກຄ້າມາຊື້ໜ້າຮ້ານທຸກຄົນ ບໍ່ມີລູກຄ້າມານັ່ງກິນ. ເດ ເບິ່ງຕູ້ຢູ່ນະ ເບິ່ງແມ່ ຕູ້ຢູ່ໃສ ເບິ່ງດູ ຕູ້ຢູ່ໃສ? ເດ ເທິງພີ້ນະ ເດ ເດ. ເຫັນຕູ້ແລ້ວ. ເອີຍ ຢາກໄປອີກ ເອີຍ ຢູ່ໝາກເງາະລຸງນີ້ ເດ້ ພວງ ພວງນັ້ນແຫຼະ ສຸກບັກຫຼາຍໆ ຢູ່ຝັ່ງນອກນີ້ກໍມີ. ເພິ່ນປີນຂຶ້ນ ພໍຊອກບໍ່ເຫັນ ວ່າຊິໃຫ້ເອົາສົມລິດນີ້ຊິຕຳໃຫ້ເຂົາເຈົ້າ. ສາວຄູນົກສັ່ງຕຳເຂົ້າປຸ້ນ ມື້ນີ້ມີອັນຫົວຫອຍ ແລ້ວກໍປູໃສ່ນຳ ແລ້ວກໍເຂົາເຈົ້າລະຢາກ ມີໃຜເອົາຕຶງເຢິງໃຫ້ ຍັງບໍ່ໄດ້ຕຳໃຫ້ປານນີ້. ນັກຮຽນມາແວ່ອຸດໜູນທຸກຄົນ ຕອນນີ້ເຂົາເຈົ້າກຳລັງເລີກໂຮງຮຽນເນາະ ເພິ່ນວ່າໄປຮຽນ ຫຼິ້ນມາ ໂອ້ຍ ອາຍລະ ແມ່ ຫຍັບກ້ອງມາລະອາຍ. ເປັນແນວໃດ ແຊບຢູ່ຫວາ? ແຊບ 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 ແຊບແທ້ຫຼືແຊບຂີ້ຕົວະ? ແຊບ ບໍ່ແຊບ ບໍ່ແຊບແມ່ນບໍ່? ແມ່ນ ບໍ່ແຊບ ແຕ່ວ່າອັນ ຄັນວ່າແມ່ນອັນເປືອກໝາກນາວ ອັນກິນໄດ້ກໍຄືຊິກິນແລ້ວແມ່ນບໍ່? ຄືຊິບໍ່ເຫຼືອ. ອໍ ມີແຕ່ຄົນອາຍ ບັດນີ້ຈັບກ້ອງແລ້ວມີແຕ່ຄົນອາຍມາ. ເອົາເຜັດຫວາ ແລ້ວຄືໄຫ້. ກະດຽວວ່າເຜັດລະໄຫ້ຫວາ. ໜ້າຈົນແດງ ໜ້າຈົນແດງແມ່ນບໍ່? ຫຼືວ່າແສບຈົນໄຫ້ຫວາ? ເຫື່ອອອກຫຼາຍ ເກັ່ງຕິ ເຫື່ອອອກຫຼາຍ ເກັ່ງຕິ. ແຊບຫຼາຍຈົນອັນນ້ຳຕາອອກເນາະ. ແຊບແທ້ຫຼືແຊບຕົວະ ສຸພາວັນ? ແຊບຕົວະ. ແຕ່ວ່າກິນໄວກວ່າໝູ່ເນາະ. ຊ່ວງນີ້ເປັນຊ່ວງພັກເທີມເນາະ ຊ່ວງອັນປິດແລ້ງ. ບໍ່ໄດ້ຮຽນຫວາ? ບໍ່ໄດ້ຮຽນພັກແລ້ງຫວາ? ສະບາຍເນາະ ບັດນີ້ເນາະ 3 ເດືອນພຸ້ນ. ກັບໄປຮຽນຢູ່ ມ.2 ລົງສານຄືນ ປີ ມ.5 ເນາະ ແມ່ນບໍ່? ມ.5 ເບິດຫວານີ້? ແມ່ນ. ປ້າ ຜູ້ບ່າວ ມ.5 ຜູ້ນັ້ນນ້ອຍກວ່າໝູ່ເດ້ເນາະ. ຜູ້ນີ້ນ້ອຍກວ່າໝູ່. ຍັງບໍ່ແມ່ນເດ້. ຮຽນຢູ່ອັນ ມ.2 ລົງສານເບິດຕິ? ອໍ ເອົາ ແນະນຳຊື່ໄດ້ໄໝ? ແຮງອາຍບັດນີ້. ບອກແນະນຳຊື່ນີ້ແຮງອາຍເລີຍ. ຮະ? ເອົາ ອັນນີ້ຊື່ຫຍັງ? ເອົາ ເຂີນ ເຂີນ. ອັນນີ້ຊື່ຫຍັງ? ເອົາ ນ້ຳປາແດກກໍບໍ່ກິນແລ້ວ ບັດນີ້ອາຍລະ. ໂອ້ຍ ໃຄແຕ່ບໍ່ມາຖ່າຍຕອນກຳລັງກິນໃໝ່ໆເນາະ. ຊື້ນ້ຳກັນ. ເອົາ ບໍ່ກວນລະນັ້ນນະ ດຽວນ້ຳປາແດກຊິບໍ່ໝົດ. ເພິ່ນອາຍກິນດອກເນາະ ອາຍບໍ່ອາຍກໍຈົນເບິດຈານລະ. ເບິ່ງ ຄັກວ່າຂີ້ແຕກໆນະ. ຕັ້ງເຢິງນີ້ມັກໄດ໋ ຂີ້ແຕກໆນີ້ເນາະ. ນີ້ລົດອີແຕນທຸກຄົນ ພາສົມລິດມາເລາະ ຍ່າງເລາະ. ເພິ່ນເຫັນລົດອີແຕນນີ້ເພິ່ນມັກ ມັກຂີ່ລົດກາຍເພິ່ນນະ. ໂອ້ຍ ສົມເດ້ ເພິ່ນນະ. ຜູ້ສາວຢູ່ໃສ? ຜູ້ສາວຢູ່ໃສ? ສາວຢູ່ຫັ້ນ. ຮູ້ອີກ ສາວເພິ່ນ. ຜູ້ສາວຢ້ານ ຜູ້ສາວຢ້ານ ເພິ່ນຕັ້ງເຢິງ. ເອີຍ ຈິຈິຈິ ພາມາຫຼິ້ນຢູ່ໃກ້ໆແຖວເຮືອນນີ້ທຸກຄົນ. ເດັກນ້ອຍຫຼາຍໆ ພາເພິ່ນມາ. ພໍດີມາເຫັນລົດອີແຕນ ເຫັນລົດອີແຕນແລ້ວເພິ່ນອັນ ວ່າແຕັກໆໆຫັ້ນນະ ຢາກຂີ່ຂະໜາດ ອຸ້ມມາຂີ່ຊະ ກັບນ້ອງດາວ ດາວມະຫາໄລ. ໄດ້ລົດເຕິ່ງນະ ລົດຂຽວເຕິ່ງນະ. ຂີ່ລົດຂຽວບໍ່ໄດ້ ມາຂີ່ລົດອີແຕນນີ້. ແຕັກໆໆໆ ຄັກບໍ່? ຄັກ. ໂອ້ ເຕິ່ງມັກຫວາ? ເຕິ່ງມັກ. ເອົາ ຂອງສາວອັນນັ້ນນະ. ເອົາໃຫ້ສາວຊະ ເອົາໃຫ້ສາວ. ຄັກບໍ່? ມັກຂະໜາດ ອັນລົດອີແຕນຂີ່ກາຍໜ້າເຮືອນນີ້ນະ ແມ່ນຫຼຽວເບິ່ງເອົາແທ້ວ່າ. ດາວ ຜູ້ໃດມາດາວ? ແມ່ນ້ອງດາວມາເດ້. ເອີຍ ໃຜມາ? ເຫັນນະ ໄດ້ແຕ່ເຕັນ ເຕັນ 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 ເຕັນ. ເອົ້າ ໂອ້ຍ ຢາກໄປເລີຍ ບໍ່ຂີ່ເລີຍເນາະ ບໍ່ຂີ່ເລີຍເນາະ ລົດອີແຕນນີ້ເນາະ ບໍ່ຂີ່ເລີຍວ່າແຕັກໆນີ້ນະ. ແຕັກໆບໍ່ຂີ່ເລີຍ. ເນີຍ ແມ່ດາວມາແລ້ວ ໄປຫາແມ່ດາວເລີຍ. ໂອ້ ຖ່າຍຮູບເດ້ ຖ່າຍຮູບເດ້ເຕິ່ງ. ເອົາ ຖ່າຍຮູບເຕິ່ງນີ້ນະ ເບິ່ງນີ້ນະ ເບິ່ງນີ້ໄວ້ ເບິ່ງນະ ນີ້ເດ້ ແຕັກໆຢູ່ພີ້ນະ. ໂອ້ ແລ້ວ ແລ້ວ ບໍ່ເບິ່ງຮອດກ້ອງ ຖ່າຍຮູບຍາມໃດ. ໄປເຮັດກັບເຈົ້າເດີ ເພິ່ນຮ້າຍເດີ. ອັນນີ້ເປັນແພແສ່ວເນາະ ທຸກຄົນ ເປັນແພແສ່ວ ຄົນມົ້ງເຂົາເຈົ້າມັກແສ່ວ ຈະເຮັດເສື້ອ ເຮັດອັນນີ້ຫວາ ກະໂປງ ເຮັດອັນແຄບເສື້ອອີ່ຫຍັງຕ່າງໆ ໃຊ້ຄວາມພະຍາຍາມສຸດແສ່ວນີ້. ເຮີ້ຍ ເຮີ້ຍ ຫົວສັກລົງຫັ້ນຊະ. ມ່ວນເດີ. ບັກໂດກໍພໍ ບັກໂດ ບັກໂດກໍມານຳໄອ້ນີ້. ເຕັກ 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 ເຕັກ. ຂັບໄປ ໄປ ຂັບໄປຫຼວງພະບາງເລີຍ ເຕິ່ງ ຂັບໄປຫຼວງພະບາງເດີ ຂັບໄປຫາແມ່ເຖົ້າຫຼວງພະບາງເດີ ໄປສະໜຳເດີ. ໂອ້ໂຫ ໂອ້ ຊ່າງຂັບໄວ້ນີ້ເນາະ. ໂອ້ຍ ຕາຍແລ້ວທຸກຄົນ ອອກມາສົ່ງສາລີຕີລົດຮົ່ວ. ໂອ້ ນີ້ແຫຼະ ອັນສົ່ງແລ້ວກຳລັງຊິກັບເຮືອນ ພໍດີອັນຕີລົດເປັນແບບຕຶກນຶກຕຶກນຶກຕຶກນຶກຢູ່ ເບິ່ງລະ ອ້າວ ຕີລົດຮົ່ວ ຈະແມ່ນສາດ. ອັນດີແຕ່ໄປສົ່ງສາລີໃຫ້ລູກຄ້າເບິດ ສົ່ງແລ້ວກັບມາ ອັນແດດກໍຮ້ອນແລ້ວ ມັນວ່າເບິ່ງແມ ເຫື່ອໄຫຼໄຄຍ້ອຍ. ອັນນີ້ອັນມາແປງຢູ່ບ່ອນອັນ ແປງຢູ່ບ່ອນອັນໜ້າສະໂມສອນເນາະ ໜ້າສະໂມສອນເມືອງ. ອັນຂີ່ມາໄກໆ ໄປສົ່ງຢູ່ອັນໂພນເຫຼົ່າ ໄປສົ່ງຢູ່ອັນນ້ຳຄຸຍ ແມ່ນໂພນເຫຼົ່າ ທາງໂພນເຫຼົ່ານ້ຳຄຸຍຫັ້ນລະ ຂີ່ອອກມາແລ້ວ ອັນຊອກຮ້ານແປງລົດບໍ່ມີ ຮ້ານໃດກໍປິດ ຮ້ານໃດກໍປິດ. ຮອດອັນມື້ຊ່ວຍກໍຊ່ວຍ ຊ່ວຍ ຮ້ານແປງລົດບັກຫຼາຍໆນະ ປິດເບິດ. ຈຶ່ງມາເຫັນຢູ່ນີ້ ໄຄແດ່ວ່າຊິໄດ້ຂີ່ໄປຮອດຮ້ານບັດເບົາຕັນລະ ຮ້ານເບົາຕັນນັ້ນຍັງອີກໄກຢູ່ໜ້ອຍໜຶ່ງ. ພໍດີເຫັນຮ້ານ ອັນນີ້ເປັນຮ້ານຄົນຈີນເນາະ ເປັນຮ້ານຄົນຈີນເພິ່ນເປີດ ກໍເລີຍແວະເຂົ້ານີ້ເລີຍຊະ. ເບິ່ງ ເຫື່ອ ຕອນນີ້ເຊັດອອກນີ້ລະ ເຫື່ອແບບປານອາບນ້ຳເລີຍ ເຕັມມາກເລີຍ. ເບິ່ງ ເສື້ອຈົນເປື້ອນ ແຂນເສື້ອຈົນເປື້ອນເລີຍນະ ເຊັດອັນກະແປ້ງນ້ຳແດງອອກ. ຮ້ອນຈົນນ້ຳງາມຍ້ອຍ. ນັ່ງຖ້າແປງລົດແລ້ວກໍຊິໄດ້ອອກເມືອ. ຮ້ອນແທ້ຮ້ອນວ່າ ຮ້ອນທີ່ໄດ້ກິໂລເລີຍ ຮ້ອນແບບຮ້ອນເລີຍຫັ້ນນະ. ວັນນີ້ເປັນຜູ້ຍິງເດ້ ຜູ້ຍິງ ເປັນເພື່ອນ ເນັດນ້ອງເປັນແກ້ວແລ້ວເນາະ ແບບວ່າຜົວແປງລົດເປັນ ແລ້ວກະຮຽນເອົານຳຜົວນະ ຜົວສອນໃຫ້ ແລ້ວກະເຮັດເປັນ ບໍ່ເປັນແຕ່ພາຈັກໄດ້ເຮັດແລ້ວນະ. ອັນນີ້ກະຜູ້ຍິງເຮັດ ອັນ ຜົວເພິ່ນເປັນຊ່າງແປງລົດລະ ເພິ່ນກະໜ້າຈະຮຽນນຳຜົວເພິ່ນມາ. ແມ່ເປັນແກ້ວນີ້ຊຽນເລີຍເດ້ນີ້ ອັນເລື່ອງແປງລົດນີ້ ເລື່ອງຈອດຢາງລົດນີ້. ມື້ນັ້ນກະຫາກະໄປສູບລົມລົດ ສູບລົມລົດ ແລ້ວກະເຄັ່ງໂສ້ ໃຫ້ແມ່ເປັນແກ້ວເຮັດໃຫ້ນະ. ໜ້າຈະໄປຢຽບເຫຼັກມານີ້ແຫຼະ ໜ້າຈະຢຽບເຫຼັກ ມັນຈຶ່ງຮົ່ວນະ ເພາະວ່າຕີລົດມັນບໍ່ໄດ້ອ່ອນ ບໍ່ໄດ້ແຫ້ວເດ້. ຮະ ເກັ່ງເນາະ. ເນັດເຮົາໝົດ ບໍ່ຮູ້ວ່າເຂົາແຊັດກຸ່ມຫຼືບໍ່ໄດ້ແຊັດບຸ. ເຂົາເກັ່ງແລ້ວລະຫວາ? ຈອດລົດກ່ອນ ໄດ້ປ່ຽນຫວາ? ໂອ້ ອັນນີ້ແມ່ນກະເຈົ້າຮອງໃຫ້ ອັນນີ້ ອັນ ມັນເປັນນ້ຳຢາງກັດຫວາ? ເອົາອອກຫວາ? ຢາງໂຕນີ້ກັດມັນແມ່ນບໍ່? ເປັນນ້ຳ ຂອງໄທ ເອົາໂຕທຳມະດາເນາະ ຢາງໄດ້ ໂຕຂອງໄທເທົ່າໃດ? 80 ເອົາຂອງໄທ. ໂຕນີ້ກໍ 80 ກວ່າ. ປ່ຽນອັນ ປ່ຽນດົນແລ້ວກໍລະ ປ່ຽນຕັ້ງແຕ່ຕອນອັນເຮົາໄປຕັດໄມ້ເຮັດອັນມຸງກະຕູບພຸ້ນນະທຸກຄົນ. ປ່ຽນຕັ້ງແຕ່ຕອນອັນທີ່ວ່າລົດຕີນຮົ່ວ ອັນໄປຕັດໄມ້ນະ ອີພໍ່ຢູ່ນ້ຳເລິກພຸ້ນ. ກໍສົມຄວນຢູ່ເດ້ເນາະ ເພາະວ່າອາກາດມັນຮ້ອນເດ້ເນາະ ເຮົາຂີ່ທາງຢາງລະຢາງມັນກັດກໍມີຫັ້ນນະ. ນີ້ ທາງຢາງມັນຮ້ອນໆ ຄືຊິແມ່ນລະ ເບິ່ງແຕ່ຢາງລົດ ຄືຊິຮ້ອນພໍສົມຄວນນະ. ໄປປ່ຽນໃໝ່ທຸກຄົນ ປ່ຽນຢາງໃນໃໝ່ 80,000 ກີບ ໄປສົ່ງສາລີ 50,000. ຄິດວ່າຢຽບເຫຼັກເດ້ທຳອິດນະ. ເປັນອາກາດມັນຮ້ອນແລ້ວມັກເປັນຊີ້ແຫຼະ ລົດອັນ ຂະໜາດອັນເຮົາຈອດລົດປະໄວ້ໜ້ອຍດຽວນະ ຈອດລົດປະໄວ້ນອກອັນນີ້ນະ ໜ້ອຍດຽວ ໄປຊື້ເຄື່ອງອີ່ຫຍັງຊັ້ນ ຮ້ອນ ຮ້ອນດາກ ເບາະລົດຫັ້ນນະ ຮ້ອນດາກເອົາແທ້ວ່າ. ລົດກໍເປື້ອນໆ ຍັງບໍ່ທັນໄດ້ລ້າງເທື່ອ ວ່າຊິໄປລ້າງຢູ່ ລ້າງອັດສີດ. ມາມື້ນີ້ຊິໄດ້ໄປສົ່ງອັນສາລີຕື່ມທຸກຄົນ ເອື້ອຍອູຫາກໍເອົາມາໃຫ້ຫວ່າງກີ້ນີ້ເນາະ ແລ້ວກໍຊິໄປສົ່ງຕາມເລີຍຈ້າ ລູກຄ້າສັ່ງຕຳມາ ແລ້ວຊິໄປສົ່ງພ້ອມກັນເລີຍ. ມື້ນີ້ຄົນສັ່ງມີແຕ່ຕົ້ມ ອັນຕົ້ມຂາຍ ບໍ່ໄດ້ຂາຍເປັນອັນສາລີດິບ ເຂົາເຈົ້າກໍແຊັດມາຖາມຫຼາຍໆ ສາລີດິບ ເປັນແນວຂາຍຖືກບໍ່ວ່າຊັ້ນ. ນີ້ເຕັມເລີຍ ຕອນນີ້ກໍລູກຄ້າບໍ່ມີ ເງິນເດືອນກໍໝົດ. ນີ້ເນາະ ເຕັມເລີຍ ໄດ້ເອົາໄປສົ່ງມື້ນີ້ ເຮັດຈັ່ງໃດໄປວະ? ຕົກເດ້ ຊິເອົາໄປບໍ່ທັງແກັດກໍບໍ່ໄດ້ເນາະ ເອົາໃສ່ກະຕ່າ ໃສ່ຖົງຢາງເຍີະວ່າມັນແທ້ເນາະ ມັນເຮັດຕາມເມນູອາຫານ ເດ້ ຖົງຢາງເຍີະຢູ່ຫັ້ນກໍມີ ໃສ່ ດຽວໃສ່ຖົງຢາງໃຫຍ່ໄປເອົາ ເພາະວ່າໃສ່ແກັດນີ້ໜ້າຈະເອົາໄປບໍ່ໄດ້ ເພາະວ່າໃສ່ລົດຈັກດິ ໃສ່ຖົງຢາງໄປເອົາ. ຈັກຖົງກະ ເພາະວ່າອັນມີອໍເດີ 20 ປາຍຖົງນະ ເຂົາເຈົ້າກໍແຊັດມາຊື້ອີກ ແຕ່ວ່າບໍ່ພໍ. ມັນເດັກນ້ອຍມັນບໍ່ມັກ ກະແນວມັກເປັນໄຂ່ຕຸນ ມັນຄືອອກໄຂ່ ຖົງ 10,000 ກີບເລີຍ. ສອງ ສາມ ເອີ ເຂົາກໍຊິຕຽມເຮັດຢູ່ບໍ່ ມາແດນລະປົກກະຕິໄຂ່ ເຂົາຊິປ່ຽນເມນູບໍ່ ຫ້າມື້ກໍຫ້າເມນູ ເຈົ້າ ຫຼືວ່າຊິເຮັດເມນູຊ້ຳ ເຂົາກໍປ່ຽນແລ້ວ ກະຢູ່ຫັ້ນກໍມີຄົບຫ້າມື້ເດ້ ເຂົ້າປຽກ ເຂົ້າປຽກກໍບໍ່ກິນກໍຕ້ອງອີກ ສີ່ ປຽກເຂົ້ານະ ຫ້າ ເປັນເຂົ້າເປັນເສັ້ນມັນບໍ່ກິນ ເຈັດ ອັນປະເທດ 18 ຖົງ 19 ຖົງ ເພາະວ່າສັ່ງມີ 20 22 ພໍ່ແມ່ຜູ້ໃດບໍ່ທັນເສຍໄປກໍໄຄເນາະ 26 ເນາະ ວ່າໃຫ້ອູ້ໄປສົ່ງເດ້ລະ ເພາະວ່າໄປທາງພຸ້ນເດ້ ອັນນີ້ຫັ້ນຊິໄປທາງນີ້ ທາງຄຸຍ ເອີ ຮັກ ຢ່າໄດ້ຕີລົດຫົວອີກ ກໍຄືວ່ານີ້ ບໍ່ແມ່ນ ຄັນລູກຫຼານເຮົາກິນກໍບໍ່ໄດ້ວ່າເດ້ 18 ຖົງ ອັນນີ້ມັນ ອ່ະ ດຽວອອກໄປເລາະສົ່ງລູກຄ້າກ່ອນ ເພາະວ່າເອົາລົງຕັ້ງແຕ່ຕອນສວຍ ຕອນນີ້ແຫຼະ ອັນ 4 ໂມງແລງລະ. ໂອ້ ໜັກເວີຍ. ນີ້ຈ້າທຸກຄົນ ອັນຕຳເສັ້ນເລັກເນາະ ວ່າຊິອອກໄປສົ່ງສາລີ ກໍບໍ່ທັນໄດ້ໄປ ພໍດີປິ່ນແກ້ວມາ ປິ່ນແກ້ວມາກໍເລີຍວ່າໄປສົ່ງຕຳໃຫ້ເຂົາເຈົ້າກ່ອນ ແລ້ວກໍມາຕຳໃຫ້ປິ່ນແກ້ວເນາະ. ເພິ່ນສັ່ງເປັນຕຳເສັ້ນເລັກ ຫຼືວ່າຕຳໝີ່ຂາວ ຕຳເຝີ ຕຳກັບສົມລິດ ຕຳບໍ່ເຜັດເນາະ ອັນນີ້ ໃສ່ບັກເຜັດສອງໜ່ວຍ. ເອົາກິນໄໝ ກິນໄໝ ເຕີງຍັງ ກິນ ຜູ້ນີ້ ແມ່ເອົາຈານນ້ອຍໜ້ອຍດູ ຜູ້ນີ້ຊ້ຳ ຜູ້ນີ້ ເຈົ້າກໍຊິກິນວ່າລິດ ໝ່ຳເດີ ຕຸ້ຍເດ້ ອີປິ່ນເດ້ ໝ່ຳໝົດນະນີ້ນະ ໝ່ຳບໍ່ໄດ້ ໂອ້ໂອ້ ເອີ ດຽວອັນຊິໄດ້ອອກໄປອັນສົ່ງ ເອົາເດ້ ເຮົາປະໄວ້ຫັ້ນນະ ເຮົາປະໄວ້ຫັ້ນນະແມ່. ໂອ້ ນັ່ງເບິ່ງກາຕູນ ຫັ້ນນະ ນັ່ງເບິ່ງກາຕູນ ຈານນ້ອຍປະໄປສຸດອັນນີ້ ເອີຍ ຢູ່ຕໍ່ໜ້າກໍບໍ່ເຫັນບັດນີ້. ດຽວຊິໄດ້ອອກໄປອັນສົ່ງສາລີກ່ອນ ເພາະວ່າຕອນນີ້ແລງແຮງລະ. ນີ້ ແຕ່ວ່າຍັງແດດໆ ໄດ້ນີ້ ແລງກໍໄດ້. ເປັບຊີມາອີກປີໜຶ່ງ ເອົາເປັບຊີແກ້ວໜຶ່ງຫວາ? ເອີ ໂອ້ ບໍ່ມີນ້ຳກ້ອນກໍ ໂອ້ຍ ຫາວ່າອອກໄປລະຊິຊື້ມາ ເຂົ້າມາເລີຍ. ເອົາສະຕິງມາ ເອົາສະຕິງມາ ເອົາສະຕິງເນາະ ເອົາສີເດີ ສີເຫຼືອງວ່າສີແດງ? ເອົາ ກຳລັງຊິອອກໄປສົ່ງສາລີ ພວກສາວຄູດມາ ບັດນີ້ຊິໄດ້ໄປສົ່ງຢູ່ບໍ່? ໄກ່ນ້ອຍ ໂອ້ຍ ຜູ້ໃດ ດຽວອັນນັ້ນເອົາໂຕະມາເຮີ ໂຕະເອົາອອກໄປເຊັດນະ ໂຕໄກ່ມັນຂຶ້ນ. ໂອ້ ໂຕໝານີ້ກໍຊິກິນນຳຄົນວ່າ ໂຕໝາ ໄປແມ່. ເງິນບໍ່ພໍ ໄປເອົາເຄື່ອງລະເງິນບໍ່ພໍ ມາຮັບຄ່ຳແທ້. ເອີ ຮຽນເພີ່ມຫວາ ກິກມາເງິນບໍ່ພໍ. ອັນນີ້ແມ່ນຕຳຕ້ອນເດີ ຕຳໃຫ້ພວກສາວຄູ. ໂອ້ ຕົວເມຍ ຕົວເມຍ ກັບແກ້ມັນນະ ວ້າ ກັບແກ້ມັນລອດໄປຫັ້ນ. ຕຳຕ້ອນ ບໍ່ເຄີຍກິນ ອັນນີ້ເປັນຕຳຕ້ອນ ກໍຊິມີແຕ່ຕ້ອນ ແລ້ວກໍຜັກ. ເອີ ນຳ ຮະ? 7000 ຂຶ້ນລະ ຊິຊື້ເຄື່ອງອັນໃດກໍຂຶ້ນ. ທຸກຄົນ ເຮືອນລູກຄ້າ ລູກຄ້າເອີຍ ຢູ່ປ່າຊັດໆເລີຍ. ເລາະຖາມສາມສີ່ບ່ອນລະ ບໍ່ຮອດເຮືອນອັນລາວບັດນີ້. ແລ້ວກໍຈະວ່າຂີ່ລົງມາແລ້ວລ້ຽວຂວາ. ອໍ ຫຼືວ່າຫຼັງນີ້ ຈະເປັນຫຼັງນີ້ລະ ລ້ຽວຂວາ. ເອົ້າ ໄມ່ມີຄົນຢູ່ເຫລອ? ໄຫນ ອີຫຍັງ ເພິ່ນແລ່ນຈັບລົດ. ອັນເຮືອນເອື້ອຍດາຢູ່ນີ້ຫວາ? ແມ່ນຫວາ? ອັນນີ້ຫຼືວ່າລູກເອື້ອຍດາຫວາ? ລາວແລ່ນມາຈັບຫຼັງລົດ. ເອີຍ ບໍ່ເຮັດເດີ ລົ້ມເດີ. ໂອ້ ແມ່ນແທ້ ລູກເອື້ອຍດາແທ້ນະ. ຫາກະໄດ້ອອກມາວ່າທາງອັນຕຳເດ້ ຊິອອກມາແລ້ວກໍຈະມາສັ່ງຕຳ. ດຽວໆ ອັນນັ້ນກ່ອນ ເຮົາຖາມ ສອນເດີ. ອ້າວ ເພິ່ນສັ່ງສອງຖົງເດ້ ເພິ່ນວ່າຖ້າອັນໃດມາ ຢູ່ຂ້າງເຮືອນເອື້ອຍຈຽງຫັ້ນເດ້ ເຮືອນເພິ່ນຕິດເຮືອນເອື້ອຍຈຽງຫັ້ນເດ້ ໂຮງງານກ່ອນ. ອ້າວ ບໍ່ເຫັນເພິ່ນສັ່ງເຮົາ ສັ່ງນະ ເພິ່ນກໍເວົ້ານຳເອື້ອຍດາວ່າສັ່ງສອງຖົງ. ໂອ້ ຕາຍແທ້ທຸກຄົນ ທາງເຮືອນລູກຄ້າແຕ່ລະຄົນນີ້ ອັນຕະລາຍຂະໜາດເລີຍ. ເບິ່ງ ຍັງບໍ່ຮອດອີກ ລູກຄ້າວ່າຂີ່ຂຶ້ນໄປອີກວ່າຊັ້ນ ທາງຊິອັນຕະລາຍໜ້ອຍໜຶ່ງ. ບໍ່ໜ້ອຍລະຕິບໍ່ນີ້ເນາະ ທາງມັນເປັນອັນ ກະຕຸກກະຕັກ ກະຕຸກກະຕັກຫັ້ນນະ. ອັນນີ້ຂຶ້ນຫູອີກເດ້ນີ້ນະ. ໂອ້ ອີແມ່ໂທນຳສອງສາຍແລ້ວວ່າເຂົາຈະມາກິນຕຳ ຍັງບໍ່ທັນໄດ້ເມືອບັດນີ້ ຍັງບໍ່ທັນໄດ້ຮອດເຮືອນ. ໂອ້ ໂຍ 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 ໂອ້ ທາງເຮືອນລູກຄ້າແຕ່ລະຄົນນີ້ ໂອ້ ຍອມເລີຍ. ຢູ່ໃສຫຼັງໃດລະເນາະ ສາມແຍກເພິ່ນວ່າ. ອັນທິດທາງນີ້ລະ ຈັ່ງເບິ່ງເລີຍແຫຼະ. ໂອ້ ບໍ່ເຄີຍມາທາງນີ້ຈັກເທື່ອນີ້ກໍໄດ້ ຄິດວ່າແບບເຂົາເຈົ້າຊິຢູ່ແຄມທາງຫັ້ນນະ ວ່າຢູ່ນ້ຳຄຸຍເນາະ ນ້ຳຄຸຍມັນກໍໃກ້ໆເຮົາ. ຄັນວ່າທາງແນວນີ້ນີ້ ປ້າ ບໍ່ແມ່ນມາຜິດທາງບໍ່ນໍ? ສາມແຍກເດ້ຫວາ ມີແຕ່ນີ້ແຫຼະສາມແຍກ. ອ້າ ທາງ ໂອ້ ນີ້ບໍ່ ແມ່ນລະຫວາ ເຈົ້າສັ່ງສາລີບໍ່? ວ່າມາຜິດທາງບໍ່? ຄືວ່າອັນຕະລາຍແທ້ເນາະ ເບິ່ງທາງຫັ້ນນະ ຢ້ານມື່ນຂະໜາດ. ວ່າແມ່ນຜິດທາງບໍ່? ເຫຼືອອັນຍັງສາມຖົງເອົາບໍ່? ຄັນວ່າອັນ ເອົາເບິດເລີຍ ເອົາເບິດເລີຍຫວາ? ຄັນບໍ່ເອົາແລ້ວຈະໄປໃຫ້ເອື້ອຍອັນນັ້ນຫັ້ນດອກ. ເຂົາເຈົ້າເອົາເພີ່ມອີກຖົງໜຶ່ງ ແລ້ວມັນເຫຼືອຖົງໜຶ່ງແລ້ວ. ໂອ້ ກະເທີນໜາຫວາ. ພໍດີສາມ ໃຫ້ອັນ ຊິໂອນໃຫ້ເດີ ໂອນໃຫ້ຫວາ? ໂອເຄ ຂອບໃຈເດີ. ດຽວຈະ ອັນນີ້ອອກໃສນີ້? ໄປທາງພຸ້ນແລ້ວກໍອອກທາງອັນລົງໄປເຮືອນພັດຕະວັນພຸ້ນ. ໂອ້ ທາງນັ້ນແຮ່ງອັນຕະລາຍຕິບໍ່? ໄປກໍໄດ້. ທາງນີ້ແຮ່ງຍາກກວ່າທາງນີ້ຫວາ? ບໍ່ ທາງນີ້ມັນມີແຕ່ໜອງນ້ອຍໜຶ່ງຢູ່ຫັ້ນ. ທາງນີ້ກັບທາງນີ້ທາງໃດຍາກກ່ອນ? ຄັນເຈົ້າຊິໄປແລ້ວກັບທາງນີ້ ກັບທາງເກົ່າເນາະ ເອົາທາງໃກ້ດີກວ່າຊັ້ນນະ. ໄປແລ້ວກໍໄປທາງງ່າຍ. ໄປທາງ ທາງນັ້ນກໍອັນຕະລາຍ ເຄີຍໄປເທື່ອໜຶ່ງ ແຕ່ທາງນີ້ຫາກໍເຄີຍເຂົ້າມານີ້ ກັບທາງເກົ່າເອົາ ເພາະວ່າຝົນຕົກແລ້ວມັນມື່ນໆ ທຸກຄົນ. ໂອເຄ ໂອ້ ແລະຕອນນີ້ກໍມາຮອດຮ້ານແລ້ວ ທຸກຄົນກຳລັງລວກຕຳໃຫ້ລູກຄ້າຢູ່ເນາະນີ້. ລູກຄ້າມາກິນຕຳ ກໍຕ້ອງມາກິນຢູ່ຮ້ານນະເດ້ ຈະມາກິນຢູ່ຮ້ານ ແລ້ວກໍເລີຍວ່າ ປ້າວ ກັບພໍດີໄປຊື້ອັນເຄື່ອງຢູ່ຮ້ານສາວແອກໜ້ອຍໜຶ່ງເນາະ ຊື້ອັນແປ້ງນົວກັບນ້ຳຕານ ແລ້ວກໍນ້ຳກ້ອນ ເພາະວ່າເຂົາເຈົ້າມານັ່ງກິນຕຳ ແລ້ວກໍນັ່ງດື່ມເນາະ ແລ້ວກໍຕ້ອງໄດ້ຊື້ນ້ຳກ້ອນມາ ເພາະວ່າມື້ເຊົ້ານີ້ຕິບໍ່ໄດ້ຊື້ ບໍ່ໄດ້ສັ່ງ ກໍເລີຍວ່າອັນຊື້ມາ ໄປແວ່ຊື້ອີກຖົງໜຶ່ງມານະ. ອັນຟ້າວແທ້ ຟ້າວວ່າ ອັນເຮືອນລູກຄ້າ ອັນໄປສົ່ງສາລີກັບບັກຄົນໂຫດ ຊະຊິອອກມາໄດ້ ຊະຊິອອກມານອກທາງໄດ້ນະ. ແລ້ວກໍຟ້າວອອກມາ ຕອນນີ້ກຳລັງລວກຕຳໃຫ້ລູກຄ້າຢູ່. ເອົາ ສຳລັບຄລິບວິດີໂອນີ້ກໍຂໍລາທຸກຄົນໄປກ່ອນເດີ ທຸກຄົນ ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວຊາແນລເດີ ຢ່າຟ້າວລືມກັນເດີທຸກຄົນເດີ.